ງາ ເງຍ ບີຕາ ພາສາລາວເນາະ. ແຕ່ກ່ອນຈະເຂົ້າສູ່ບົດຮຽນ ສາວຄູກໍມີຄຳຂອງມ່ວນມາເລົ່າໃຫ້ລູກຫຼານຟັງເນາະ. ເປັນຄຳຂອງທີ່ສາວຄູໄດ້ສອນພວກຫຼານໄປແລ້ວ. ເຮັດດີໆລູກ ບໍ່ເຮັດ ບໍ່ໄກ ບໍ່ໄກນະ. ບົດຮຽນ ຫຼືວ່າການເລົ່າຄຳຂອງເຮົາ ເຮັດໃຫ້ບັນຍາກາດໃນການຮຽນມີຄວາມຄຶກຄື້ນຫຼາຍຂຶ້ນກວ່າເກົ່າເນາະ. ສາວຄູກໍນຳເອົາຄຳຂອງທີ່ໄດ້ເຄີຍສອນພວກຫຼານມາເລົ່າໃຫ້ພວກຫຼານຟັງເນາະ. ຄຳຂອງມີຊື່ວ່າ ຜູ້ນັ້ນແມ່ນໃຜ? ໃຜ? ແມ່ນບໍ່ພວກຫຼານ? ແມ່ນບໍ່? ພວກຫຼານ ເຮົາມາເລົ່າຄຳຂອງນຳກັນເລີຍເນາະ ພວກຫຼານເນາະ. ຊາຍຜູ້ໜຶ່ງນຸ່ງຊຸດສີຂຽວ ລາວໝັ່ນທ່ຽວ ໄປຍາມລະດູຄ້າຍ ບາດຍ່າງຍ້າຍ ຈຶກຈັກເຂັ້ມແຂງ ເຫັນອ່າວແພງ ໂບກທາງໃຫ້ລົດ ເພື່ອບໍ່ໃຫ້ລົດແລ່ນສັບສົນ. ຫຼານທຸກຄົນ ຄວນຫຍັງພວກຫຼານ? ຄວນຮູ້ ແລະ ຈື່. ເອັມ ຢ່າເບິ່ງໄກລູກ. ເພິ່ນຄືທະຫານ ແລະ ຕຳຫຼວດເນາະພວກຫຼານ. ອັນນີ້ແມ່ນຄຳຂອງ ຫຍັບອອກມາລູກ ຢ່າເບິ່ງໄກລູກ ເຈັບຕານະເອັມ. ນຳມາເລົ່າເພື່ອເປັນການສ້າງບັນຍາກາດອີກໜຶ່ງເທື່ອເນາະພວກຫຼານ. ໂດຍ ຫຼັງຈາກທີ່ເລົ່າຄຳຂອງນຳສາວຄູບຸນລ້ຽງແລ້ວ ສາວຄູບຸນລ້ຽງກໍຈະພາພວກຫຼານມາເຂົ້າສູ່ບົດຮຽນເນາະ ແລະ ເປັນການທວນຄືນບົດຮຽນເກົ່າໄປກ່ອນເນາະ. ບົດຮຽນເກົ່າໃນຊົ່ວໂມງທີ່ແລ້ວ ສາວຄູຢາກຖາມພວກຫຼານຄືນວ່າ ໃນຊົ່ວໂມງກ່ອນ ບົດຮຽນເກົ່າ ສາວຄູໄດ້ພາພວກຫຼານຮຽນກ່ຽວກັບຫຍັງເນາະ? ຈື່ບໍ່? ໂດຍ ຮຽນກ່ຽວກັບການອ່ານຄຳສັບຕາມຮູບພາບເນາະ. ມີຄຳສັບ ສ ເສືອ ສ ສິງ ສ ເສື້ອ ແລະ ສ ໂສກເນາະ. ນີ້ແມ່ນບົດຮຽນເກົ່າເນາະພວກຫຼານ. ມາບັດນີ້ ສາວຄູບຸນລ້ຽງກໍຈະພາພວກຫຼານມາຮຽນບົດຮຽນໃໝ່ໃນຊົ່ວໂມງນີ້. ແມ່ນສາວຄູຈະພາພວກຫຼານມາຮຽນວິຊາພາສາລາວ ຫົວຂໍ້ ຮູ້ຈັກສະຖານທີ່ຕ່າງໆໃນໝູ່ບ້ານ. ສາວຄູຈະມາສອນໃຫ້ພວກຫຼານຮູ້ຈັກສະຖານທີ່ຕ່າງໆໃນບ້ານໃນເມືອງເຮົາເນາະ. ບ້ານເມືອງເຮົານີ້ໃຫຍ່ບໍ່ພວກຫຼານ? ໃຫຍ່ເນາະ ແລ້ວມີສະຖານທີ່ຫຼາຍບ່ອນຫຼາຍແຫ່ງ ແລ້ວກໍມີສະຖານທີ່ສຳຄັນຕ່າງໆຫຼາຍບ່ອນເນາະພວກຫຼານເນາະ. ເຮົາໄປຮູ້ນຳກັນເລີຍວ່າບ້ານ ເບິ່ງດີໆລູກ ເຮົາມີສະຖານທີ່ຫຍັງແດ່. ເຫັນບໍ່ພວກຫຼານ? ອັນນີ້ແມ່ນຮູບພາບໝູ່ບ້ານເດີພວກຫຼານເດີ ຫຼືວ່າຮູບພາບຕົວເມືອງ ເບິ່ງ ເບິ່ງ ນີ້ ພວກຫຼານເຫັນບໍ່? ໂດຍ ໂດຍ ຕັ້ງໄວ້ລູກ ເບິ່ງ ເບິ່ງລູກ. ມີຫຍັງແດ່ພວກຫຼານ? ມີ ອັນນີ້ມີໂຕ ໃນເມືອງໜຶ່ງກໍຈະມີສະຖານທີ່ຕ່າງໆ ບໍ່ວ່າຈະເປັນໂຮງຮຽນ ໂຮງໝໍ ແມ່ນບໍ່ພວກຫຼານ? ແມ່ນຫຍັງອີກ? ຫ້ອງການຕຳຫຼວດ ແມ່ນບໍ່? ຫ້ອງການນາຍບ້ານ ຫ້ອງການໄປສະນີ ແມ່ນບໍ່ພວກຫຼານ? ມີວັດ ແມ່ນບໍ່? ມີຫຍັງ ສວນສາທາລະນະເນາະ ບ່ອນເຮົາໄປຍ່າງໄປຫຼິ້ນ ແມ່ນບໍ່ພວກຫຼານ? ໄປຫຼິ້ນຍາມແລງ. ແລ້ວຍັງມີຫຍັງອີກ? ມີຕະຫຼາດ ພວກຫຼານເຫັນບໍ່ ໃນຮູບພາບທີ່ສາວຄູມາໃຫ້ເບິ່ງ? ມີໂຮງຮຽນ ມີຕະຫຼາດ ມີຫ້ອງການຕຳຫຼວດ ມີວັດ ແມ່ນບໍ່? ມັນມີຕາມເກີບ. ໂດຍ ໂດຍ ມີເບິ່ງ ອັນນີ້ເກີບ. ບ່ອນເນາະພວກຫຼານເນາະ ເປັນ ມີແຕ່ບ່ອນສຳຄັນສຳຄັນເນາະພວກຫຼານ ເຫັນບໍ່? ອັນນີ້ແມ່ນສະຖານທີ່ຕ່າງໆໃນໝູ່ບ້ານເຮົາເນາະ ຄືໂຮງຮຽນຂອງເຮົານີ້ແມ່ນສະຖານທີ່ສຳຄັນແຫ່ງໜຶ່ງຢູ່ໃນບ້ານຂອງເຮົາ ແມ່ນບໍ່ພວກຫຼານ? ເພາະວ່າໂຮງຮຽນຂອງເຮົາແມ່ນຫຍັງ? ແມ່ນເປັນບ່ອນສຶກສາຮ່ຳຮຽນ ສຶກສາເອົາຄວາມຮູ້ເນາະພວກຫຼານເນາະ. ໂດຍ ນີ້ກໍແມ່ນສະຖານທີ່ສຳຄັນອັນໜຶ່ງ. ສະຖານທີ່ສຳຄັນອັນຕໍ່ໄປກໍແມ່ນຫຍັງ? ບໍ່ເຄາະລູກ. ໂຮງໝໍ. ໂຮງໝໍເປັນສະຖານທີ່ສຳຄັນເນາະພວກຫຼານເນາະ ຍ້ອນວ່າໂຮງໝໍເປັນບ່ອນປິ່ນປົວຄົນເຈັບ ແມ່ນບໍ່ພວກຫຼານ? ຄົນທີ່ເກີດອຸບັດຕິເຫດຕ່າງໆ ແມ່ນບໍ່? ເປັນໄຂ້ ເປັນໄອ ເຈັບຫົວ ເຈັບຕົນ ເຈັບໂຕ ເຮົາກໍຈະໄປໂຮງໝໍເນາະ ໄປປິ່ນໄປປົວນຳທ່ານໝໍ. ແມ່ນໂຮງໝໍກໍເປັນບ່ອນທີ່ສຳຄັນເນາະພວກຫຼານເນາະ. ແລ້ວຈາກໂຮງໝໍແລ້ວກໍຍັງມີຫຍັງພວກຫຼານ? ມີວັດເນາະ ວັດກໍແມ່ນສະຖານທີ່ທີ່ສຳຄັນເຊັ່ນກັນເດີພວກຫຼານເດີ. ເຫັນບໍ່ໃນຮູບພາບ? ໂອ້ ມາມີ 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 ມີໂຕໝາກເປົາ. ສຳຄັນ ວັດແລ້ວກໍຍັງມີຫຍັງ? ມີຕະຫຼາດ. ຕະຫຼາດກໍເປັນບ່ອນຊື້ຂາຍ ພໍ່ຄ້າແມ່ຄ້າ ພະນັກງານຕ່າງໆ ທີ່ວ່າໄປຊື້ຂອງກິນຂອງຢາກ ຜັກ ໝາກໄມ້ ເຄື່ອງໃຊ້ຕ່າງໆ ເຮົາກໍຈະໄປຕະຫຼາດເນາະ ພວກຫຼານເນາະ. ຕະຫຼາດມີຄວາມສຳຄັນຫຼາຍເນາະ ພວກຫຼານ ເພາະວ່າເປັນບ່ອນອຳນວຍຄວາມສະດວກ ໂອ້ຍ ອັນນີ້ ອັນນັ້ນໂຕ ອັນນັ້ນໂຕ ແມ່ເຕົາ ແມ່ເຕົາ ໂດຍ ເຮົາບໍ່ຕ້ອງໄປບ່ອນອື່ນບ່ອນໄກໆ ເຮົາໄປຕະຫຼາດກໍມີຄົບທຸກຢ່າງທີ່ເຮົາຕ້ອງການຂອງຫຼານເນາະ. ອັນນີ້ກໍເປັນບ່ອນອຳນວຍຄວາມສະດວກໃຫ້ເຮົາ ແລ້ວກໍເປັນບ່ອນໜຶ່ງເນາະ. ແມ່ເຕົາ ຢູ່ໃສ? ຢູ່ປາກເຊ. ຢູ່ບ່ອນຕະຫຼາດ ບໍ່ຮູ້ ຕະຫຼາດບໍ່ດີ. ມີຕັງ ແມ່ນບໍ່ພວກຫຼານ? ຖ້າພວກຫຼານຄິດພາບບໍ່ອອກ ເຮົາໄປເບິ່ງນຳກັນ. ນີ້ແມ່ນສວນສາທາລະນະເນາະ. ເຫັນບໍ່? ມີຫຍັງແດ່ພວກຫຼານ? ມີຕົ້ນໄມ້. ຢ່າເບິ່ງໄກຫຼາຍລູກ ຫຍັບອອກມາແມ່. ມີຕັ່ງນັ່ງເປັນບ່ອນເປັນບ່ອນ. ອັນນີ້ສວນສາທາລະນະ ເຮົາຈະໃຊ້ເປັນບ່ອນຜ່ອນຄາຍ ຫຼືວ່າອອກກຳລັງກາຍຍາມແລງເນາະ. ນັ່ງດີໆລູກ. ບ່ອນສຳຄັນເນາະ ເຮົາເຮັດວຽກເບິດມື້ ຫຼືວ່ານັ່ງຮຽນເບິດມື້ ຫຼັງຈາກທີ່ວ່າເຮົາເລີກວຽກແລ້ວ ເລີກໂຮງຮຽນມາແລ້ວ ເຮົາກໍໄປຍ່າງຫຼິ້ນສວນສາທາລະນະເນາະ ເພື່ອເປັນການຜ່ອນຄາຍ ອອກກຳລັງກາຍ ໃຫ້ສຸຂະພາບແຂງແຮງເນາະ. ສວນສາທາລະນະກໍເປັນບ່ອນສຳຄັນເຊັ່ນດຽວກັນເດີພວກເດີ. ແລ້ວກໍຍັງມີຫຍັງອີກພວກຫຼານ? ມີໄປຫ້ອງການໄປສະນີ ສຳຄັນຄືກັນເນາະ ເຮັດໃຫ້ເຮົາສາມາດຖາມຂ່າວຄາວຄົນຢູ່ທາງໄກເນາະ ໂດຍການສົ່ງໄປສະນີ ຫຼືວ່າຝາກສິ່ງຂອງໃຫ້ຄົນທາງໄກຂອງເຮົາເນາະ. ຝາກ ຖ້າວ່າໃຫ້ພໍ່ເຖົ້າແມ່ເຖົ້າ ຜູ້ເພິ່ນບໍ່ໄດ້ຢູ່ນຳເຮົາ ຜູ້ຍາກ ສາມາດຝາກສິ່ງຂອງຕ່າງໆ ໄປສະນີໄປໄດ້ເນາະ ໃຫ້ເພິ່ນເນາະ ພວກຫຼານເນາະ ບໍ່ວ່າຈະເປັນບ້ານຍາດຕ່າງໆ ຫຼືວ່າເຮົາຢາກຝາກໃຫ້ເພິ່ນ ເຮົາກໍສາມາດຝາກໄປສະນີໄດ້ເນາະ ພວກຫຼານເນາະ. ນີ້ກໍແມ່ນເປັນຫ້ອງການທີ່ສຳຄັນເຊັ່ນດຽວກັນເນາະ ພວກຫຼານເນາະ ທີ່ມີຢູ່ໃນບ້ານເຮົາເນາະ. ຕໍ່ໄປແມ່ນຫ້ອງການຕຳຫຼວດ ຫຼືວ່າສະຖານີຕຳຫຼວດເນາະ ພວກຫຼານເນາະ. ຫ້ອງການຕຳຫຼວດນີ້ສຳຄັນບໍ່ພວກຫຼານ? ສຳຄັນເນາະ ແຕ່ລະບ້ານແຕ່ລະເມືອງຕ້ອງມີຫ້ອງການຕຳຫຼວດເນາະ ພວກຫຼານເນາະ. ຍ້ອນວ່າຕຳຫຼວດເພິ່ນຈະຮັກສາຄວາມປອດໄພ ຄວາມສະຫງົບໃຫ້ແກ່ປະຊາຊົນເນາະ ພວກຫຼານເນາະ. ແມ່ນບໍ່ພວກຫຼານ? ໂດຍ ເຮົາມີຫ້ອງການຕຳຫຼວດ ໃນບ້ານໃນເມືອງເຮົາກໍມີຫ້ອງການຕຳຫຼວດ ແລ້ວກໍຍັງມີສວນສາທາລະນະ ເຮົາບອກໄປແລ້ວເນາະ. ຍັງມີວັດ ເບິ່ງລູກທຳປໍ ວັດ ຮູບຮ່າງລັກສະນະວັດຈະເປັນ ໂອ້ ກໍວຽນໄປ ໂດຍ ມັກຄວາມສະຫງົບ ກໍວຽນໄປກັບມາມີ ໂດຍ ຟັງທຳ ອ່ານໜັງສືທຳມະຢູ່ວັດກໍໄດ້ເນາະ ເພື່ອຝຶກຈິດໃຈໃຫ້ເຮົາມີຄວາມສະຫງົບ ມີຄວາມອົດທົນ ຈັກດີ ຈັກເນາະ. ວັດເປັນສະຖານທີ່ສ້າງຄວາມດີເດີພວກຫຼານເດີ. ຕໍ່ໄປແມ່ນ ນັ່ງດີໆຕິລູກ ນັ່ງຕັ່ງຫັ້ນນະລູກ. ໂຮງຮຽນ ສາວຄູກໍເວົ້າໄປແລ້ວເນາະ ພວກຫຼານເນາະ. ທີ່ສາວຄູ ຂໍອະນຸຍາດເນາະ ທີ່ສາວຄູຍົກມາໃຫ້ເບິ່ງໃນມື້ນີ້ ກໍຈະຍັງເວົ້າບໍ່ທັນເບິດເນາະ ວ່າສະຖານທີ່ຕ່າງໆຢູ່ໃນບ້ານໃນເມືອງເຮົານີ້ ມີຫຍັງແດ່ ມີຫຼາຍເນາະ ພວກຫຼານເນາະ ມີຫຼາຍບ່ອນຫຼາຍຢ່າງເນາະ. ນອກຈາກທີ່ສາວຄູຍົກມາເນາະ ມີຫຍັງ ສາວຄູຍົກມາໃຫ້ພວກຫຼານຟັງ ມີໂຮງຮຽນ ມີໂຮງໝໍ ມີຫ້ອງການຕຳຫຼວດ ແມ່ນບໍ່ພວກຫຼານ? ມີຕະຫຼາດ ແມ່ນບໍ່? ມີສວນສາທາລະນະ ມີວັດ. ນອກຈາກທີ່ສາວຄູຍົກມາແລ້ວ ຍັງມີຫຍັງອີກ? ມີຫ້ອງການຕ່າງໆ ບໍ່ວ່າຈະເປັນຫ້ອງການສຶກສາ ຫ້ອງການກິລາ ຫ້ອງການປົກຄອງເມືອງ ປົກຄອງແຂວງ ແມ່ນບໍ່ພວກຫຼານ? ມີຫຼາຍບ່ອນເນາະ ພວກຫຼານເນາະ ທີ່ສາວຄູຍົກມາບໍ່ທັນເບິດເນາະ. ແຕ່ວ່າຊົ່ວໂມງນີ້ສາວຄູກໍຍົກມາໃຫ້ພວກຫຼານຟັງສ່ຳນີ້ກ່ອນເນາະ ພວກຫຼານເນາະ. ແລ້ວຊົ່ວໂມງນີ້ສາວຄູກໍຈະພາພວກຫຼານຮຽນວິຊາພາສາລາວເນາະ ພວກຫຼານ. ຫົວຂໍ້ ສາວຄູໄດ້ພາພວກຫຼານມາຮູ້ຈັກສະຖານທີ່ຕ່າງໆໃນໝູ່ບ້ານເນາະ ພວກຫຼານເນາະ. ເປັນຈັ່ງໃດພວກຫຼານ ໄດ້ມາຮູ້ຈັກສະຖານທີ່ຕ່າງໆໃນບ້ານເຮົາ ພວກຫຼານຕື່ນຕາຕື່ນໃຈຢູ່ບໍ່? ສະຖານທີ່ທີ່ສາວຄູຍົກມາໃຫ້ເບິ່ງກໍຈະມີຫຍັງແດ່ພວກຫຼານ? ມີຫຍັງລູກ? ບອກສາວຄູໜ່ອຍຕິລູກ. ມີຮ້ານ ມີຕະຫຼາດ ມີວັດ ແມ່ນບໍ່? ມີຫ້ອງການຕຳຫຼວດ ມີສວນສາທາລະນະ ແມ່ນບໍ່ພວກຫຼານ? ຍົກຕົວຢ່າງນີ້ເນາະ ມີວັດ ແມ່ນບໍ່ພວກຫຼານ? ມີຫຼາຍເນາະ. ແລ້ວເປັນຮູບພາບໃຫຍ່ກໍຈະມີຫ້ອງການໄປສະນີ ແມ່ນບໍ່? ຫ້ອງການຕຳຫຼວດ ທີ່ສາວຄູຍົກມາໃຫ້ເບິ່ງ ສວນສາທາລະນະ ມີວັດເນາະ ມີໂຮງໝໍ ມີໂຮງຮຽນ. ອັນນີ້ແມ່ນສະຖານທີ່ທີ່ສາວຄູຍົກມາໃຫ້ພວກຫຼານເບິ່ງ ເປັນຄ່າວໆເນາະພວກຫຼານເນາະ. ຖ້າວ່າຊິເວົ້າເບິດທຸກບ່ອນທຸກສະຖານທີ່ນີ້ ເບິດມື້ກໍເວົ້າບໍ່ເບິດເນາະພວກຫຼານເນາະ. ສະນັ້ນສາວຄູຈຶ່ງຍົກມາໃຫ້ພວກຫຼານຮູ້ໄປຄ່າວໆກ່ອນເນາະ ວ່າສະຖານທີ່ສຳຄັນມີບ່ອນໃດແດ່ເນາະພວກຫຼານເນາະ. ແລ້ວທ້າຍສຸດນີ້ສາວຄູຂໍຝາກເປັນວຽກບ້ານເນາະ ໃຫ້ພວກຫຼານອັດຄລິບວິດີໂອບອກສະຖານທີ່ຕ່າງໆໃນໝູ່ບ້ານໃຫ້ສາວຄູຟັງແດ່ເດີ. ສົ່ງເປັນຄລິບວິດີໂອມາໃຫ້ສາວຄູຟັງແດ່ເດີວ່າ ແຖວບ້ານແຖວ